ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ນີ້ ກັບມາແລ້ວ ກັບມາພ້ອມກັບ ນີ້ ນ້ອງສາວ ໄດ້ນ້ອງສາວມາອີກຄົນ ນ້ອງຂອງຂວັນເນາະ ສະຫຼອງນ້ອງຂອງຂວັນ ມື້ນີ້ໄດ້ 3 ເດືອນເຕັມໆ ມາ ສະຫຼອງຫຍັງ? ສະຫຼອງ ສະຫຼອງນ້ອງຂອງຂວັນ. ພາ ເຮີ້ຍ ນີ້ ພາໄປແອ່ວ ພາໄປແອ່ວໝູ່ບ້ານ ເດບີເອີ ຂອງຂວັນ. ສະບາຍດີ ຍິ້ມໃຫ້ ເຊຮາຍ ເຊຮາຍທຸກຄົນ. ເອົ້າ ຍິ້ມ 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 ຍິ້ມ. ເພິ່ນຫາກໍຕື່ນ ບໍ່ຢາກຍິ້ມ ນອນຫາຕື່ນ ກາງຄືນນີ້ບໍ່ໄດ້ນອນ ເນື່ອງຈາກວ່າເປັນຫວັດຕັນດັງນະ. ແມ່ນ ແລ້ວກໍ ໂອ້ ຕ້ອງໄດ້ດູດ ດູດຕະຫຼອດ. ຄືຕາມປະເພນີຂອງອາຂ່າເນາະ ຖ້າວ່າລູກບໍ່ຮອດອັນ 4 ເດືອນ 4 ເດືອນບໍ່? ແມ່ນ ຂອງອາຂ່ານີ້ອາທິດໜຶ່ງມີ 13 ມື້ເດ້ເນາະ. ນີ້ນະ ເຂົາໄລ່ຕາມມື້ ແບບວ່າມື້ມະໂລງ ມື້ມະເຊັງ ມື້ນີ້ນະ ມື້ລະກາຈັ່ງນີ້ນະ ມີ 13 ມື້ ຄືແບບເອົາຕາມປະຕິທິນຂອງຈີນເນາະ 13 ມື້ ແປວ່າ 13 ມື້ 13 ມື້ ຮອດ 10 ເທື່ອ ຈຶ່ງຈະໄປເຂົ້າບ້ານຜູ້ອື່ນໄດ້ນະ ບໍ່ແມ່ນນີ້ ບໍ່ດີເນາະ. ຕອນນີ້ຍັງບໍ່ຮອດເທື່ອ ແຕ່ວ່າແບບກໍລະນີສຸກເສີນ ແບບວ່າບ້ານໃດທີ່ເຮົາເຂົ້າໄປແລ້ວນະ ເຂົາກໍຊິໃຫ້ກິນ ແບບວ່າເຂົ້າເນາະ ແປະ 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 ຫຼືວ່າເຂົ້າກັບໄຂ່. ແມ່ນ ກັບເກືອ ກັບເກືອນະ. ອັນນັ້ນຄືປະເພນີຂອງອາຂ່າ ຖ້າວ່າເຮືອນໃດທີ່ເຮົາຍັງບໍ່ໄດ້ເຮັດໂຕນັ້ນນະ ບໍ່ດີເຂົ້າໄປນະ. ດີ ເຂົ້າໄປ ແຕ່ວ່າລູກໄຫ້ເດ້ ບາດເວລາກັບມາເຮືອນນະ. ອັນນີ້ຄືຄວາມເຊື່ອຂອງເຂົາ. ແມ່ນ ນ້ອງຂອງຂວັນອີກ 1 ເດືອນຈຶ່ງແບບວ່າໄປໄດ້ຟຣີທຸກບ່ອນເລີຍ. ແມ່ນ ຕອນນີ້ຍັງໄປບໍ່ໄດ້ເທື່ອ ໄປເຂົ້າບ່ອນອື່ນກໍ ມີແຕ່ເຂົ້າບ້ານບໍ່ໄດ້ ມີແຕ່ເລາະ ເລາະ ເລາະໄປ ບໍ່ດີໄປແຕະຮົ້ວ ບໍ່ດີໄປແຕະບ້ານ ເຂົາກໍບໍ່ໄດ້. ແມ່ນ ຖ້າວ່າ ນອກຈາກບ້ານນັ້ນ ພີ່ນ້ອງເນາະ. ແມ່ນ ຖ້າວ່າໄປແຕະແລ້ວແມ່ນຕ້ອງໄດ້ຕົ້ມໄຂ່ໃຫ້ນ້ອງຂອງຂວັນກິນ. ໃຫ້ອັນເຈົ້າຂອງເຮືອນນັ້ນ ແກ້ມເບັງເລີຍ ແກ້ມເບັງເລີຍ. ເອີຍ ແກ້ມເບັງເລີຍ. ໄປ ໄປເລາະ ໄປເລາະ ຫາກໍ 3 ເດືອນ. ໄວເນາະ 3 ເດືອນເນາະ. ແປັບດຽວ ດຽວແປັບໜຶ່ງກໍຊິໄດ້ເຫັນມັນແລ່ນໄປແລ່ນມາເນາະ ວິ່ງໄປວິ່ງມາ. ໄອ້ສວນ ໂອ້ຍ ມານີ້ ແຕ່ເກີດຮອດ 3 ເດືອນນະ ໄຫ້ໄດ້ແທ້ວ່າ ຂີ້ໄຫ້ ຂີ້ໄຫ້ອີກຈັກເດືອນ ຊິໄຫ້ອີກເນາະ. ລຸ້ນນຳກັນວ່າມັນຊິຂີ້ໄຫ້ຮອດສ່ຳໃດ. ຂີ້ໄຫ້ ຂີ້ໄຫ້. ກາງຄືນນີ້ບໍ່ໄດ້ຫຼັບບໍ່ໄດ້ນອນ ຕານີ້ ໂອ້ ບໍ່ເປັນເອົາແລ້ວ ໂກນໝົດລະ. ຢາກນອນແມ່ນຕ້ອງໄດ້ອຸ້ມນອນ. ນີ້ແຫຼະເຫດຜົນທີ່ເຮົາບໍ່ສັ່ງໄປໃສ ບໍ່ໄດ້ຖ່າຍຄລິບເລີຍ ສາວຄູຄົນດຽວກໍບໍ່ໄຫວ. ຕາດຳມາເລີຍ ຕາມີແພນດ້າມາເລີຍ. ນີ້ບັນຍາກາດໜ້າໜາວເນາະ ຢູ່ດອຍປະມານນີ້ເດີທຸກຄົນເດີ. ຊ່ວງນີ້ບໍ່ແນ່ໃຈວ່າບ່ອນອື່ນເທົ່າໃດ ຢູ່ທີ່ນີ້ປະມານ 15 16 ອົງສາຕະຫຼອດນະ. ບາງເທື່ອກໍ 11 ອົງສາ. ບາງເທື່ອກໍ 11 ອົງສາ 10 ອົງສາແບບນີ້. ໜາວ. ບໍ່ອາບນ້ຳ 3 ມື້ແລ້ວ ໜ້ອຍນະ. ມີແຕ່ສະຜົມ ມີແຕ່ສະຜົມ ສະຜົມ. ນີ້ ແລ້ວກໍຄູ່ຫູຂອງມັນ ເປັນ ລປພ ລປພ ບໍດີ້ກາດຂອງນ້ອງຂອງຂວັນ. ໄອ້ສວນມາ ມານີ້ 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 ມາ ໂດດ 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 ຫອມແກ້ມ ຫອມແກ້ມ ເອົາຫອມແກ້ມ ຫອມແກ້ມ ໂດດຂຶ້ນ ໂດດຂຶ້ນ ເອົາໂດດຂຶ້ນ ໂດດ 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 ບໍດີ້ກາດຂອງຂວັນນະ. ນີ້ບັນຍາກາດຍາມແລງ ໃຜໆກໍຟິງໄຟຢູ່ນອກ ໜ້າກໍແຕກໝົດ. ບໍ່ໄດ້ທາໂລຊັນ ສົບກໍແຕກໝົດ. ບັນຍາກາດຕອນແລງກໍປະມານນີ້ເນາະ ງຽບໆ ແຕ່ລະຄົນກະເຂົາຊິກໍ່ໄຟຢູ່ໜ້າບ້ານ ແລ້ວກໍຊິຟິງໄຟກັນ. ສຸດຍອດບັນຍາກາດ. ພຸ້ນເຮືອນເຮົາ. ແຕ່ປີນີ້ເຮົາກໍຊິເລີ່ມເຮັດ ປີໜ້າເນາະ 2024 2024 ເຮົາກໍຊິເລີ່ມເຮັດບ້ານລະ. ຈັກປີໃດຊິໄດ້? ແລ້ວກໍວ່າເດືອນ 4 ນີ້ເຮົາຊິເຂົ້າໄປຢູ່ເມສາປີໜ້າ. ໂອ້ ເຂົ້າໄປຢູ່ ເພາະວ່າຢູ່ເຮືອນອັນນີ້ມັນຄົນຫຼາຍເນາະ. ເວົ້າແລ້ວເຮັດໃຫ້ໄດ້ເດີ. ຄົນຫຼາຍແລ້ວກໍ ໂອ້ ມັນກະວົນກະວາຍ ເຮືອນນ້ອຍ. ເຮືອນນ້ອຍຄົນຫຼາຍ. ຢາກເຮັດບ່ອນ ເຮັດຫ້ອງ ເຮັດວຽກໄລຟ໌ສົດ ແມ່ນຫຍັງກໍບໍ່ໄດ້ອີກ. ນ້ອຍ ເດັກນ້ອຍລົບກວນ ເດັກນ້ອຍລົບກວນ ກໍເລີຍວ່າຕ້ອງຊິໄປເຮັດບ້ານໃໝ່ ຄ່ອຍໆເຮັດໄປ. ຕອນນີ້ເຮົາຊື້ ເດືອນນີ້ຊື້ບລັອກ ເດືອນໜ້າຊື້ເຫຼັກ ເດືອນໜ້າຊື້ແຮ່ ຊື້ຊາຍ. ມາໂປະກັນ. ແລ້ວກໍອີກຢ່າງ ຊ່ວງນີ້ເຮົາໄດ້ເຮັດບ້ານຊ່ວຍອັນອ້າຍເຂີຍເນາະ ອ້າຍເຂີຍທີ່ເຮົາຖ່າຍຄອນເທັນວ່າເມຍນ້ອຍເມຍຫຼວງຫັ້ນແຫຼະ. ເພາະວ່າຕອນເຮົາເຮັດບ້ານຫັ້ນນະ ຕອນເຮົາເຮັດບ້ານເຂົາກໍມາຊ່ວຍເຮົາເນາະ ບໍ່ເຄີຍຂາດຈັກມື້ ເຮົາກໍຕ້ອງໄດ້ໄປເອົາແຮງກັນ. ນີ້ເບິ່ງພໍ່ເຖົ້າເຮັດອັນເກົ້າອີ້ ຕາງນັ່ງ ຕາງນັ່ງ ຕາງຫວາຍຂອງອາຄາ. ດຽວມາເບິ່ງ. ນັ່ງກ່ອນເນາະ ມັນຈະໄດ້ບໍ່? ນີ້ ອັນນີ້ຄືຕາງຫວາຍເດີ. ນີ້ສ່ວນຫຼາຍແມ່ນຄົນເຖົ້າເຂົາຈະເຮັດເນາະ. ນີ້ມັນຈະທົນທານໃນເຊເບິ່ງ. ນີ້ປະມານນີ້ທຸກຄົນ. ອັນນີ້ຄືຕາງຫວາຍ ພໍ່ເຖົ້າເຮັດອັນນີ້. ເຂົາໄປເອົາຫວາຍແລ້ວກໍມາຜ່າ. ໂອ້ ຍາກຕົວນີ້. ແໜ້ນດີສຸດເລີຍ ແໜ້ນດີສຸດ. ວ່າຊິເຮັດອັນບ່ອນນອນຂອງອູ່ຂອງນ້ອງຂອງຂວັນຢູ່ ຍັງບໍ່ທັນໄດ້ເອົາແບບມາໃຫ້ລາວເທື່ອ. ໄປ ເລາະໄປ ເລາະໄປ. ແຖວນີ້ຄືປະດັບປະດາດ້ວຍ ຕົ້ນຊາ. ອັນນີ້ຄືຕົ້ນຊາເດ້ທຸກຄົນ. ຕົ້ນຊາເຂົາໄປເກັບເອົາອັນແກ່ນຂອງມັນຢູ່ປ່າ ຕົ້ນໃຫຍ່ໆ ແລ້ວກໍມາປູກເນາະ ມາເພາະແລ້ວກໍມາປູກນີ້. ຊິກິນຊາກໍເດັດເອົາໄປຕົ້ມເລີຍ. ງ່າຍເນາະ. ປູກໄວ້ໜ້າບ້ານ. ນີ້ຄືຂອງດີ ຂອງດີ ຂອງດີເມືອງໆ. ແຕ່ວ່າທຸກມື້ນີ້ເຂົາກໍມີໂຮງງານ ກໍເລີຍວ່າໂຮງງານນີ້ພີ່ນະ ລາຄາເກັບບໍ່ແພງນະ. ນີ້ແຫຼະ ສິນຄ້າເຂົາຜູກຂາດ ຖ້າວ່າໃຫ້ເຂົາຂາຍ ຢາກຂາຍເທົ່າໃດກໍຂາຍເອງນີ້. ໂຕນີ້ລາຄາແພງເນາະ ຊາທຳມະຊາດ. ເຂົາເດັດໝົດລະ. ໜ້າໜາວຢ່າງນີ້ມັນອອກຍອດ ກິນໂຕນີ້ນີ້ ມາເບິ່ງນີ້ ເກັບເອົາຍອດຂອງມັນແບບນີ້ ເກັບເອົາຍອດຂອງມັນແບບນີ້ ແລ້ວກໍເອົາໄປຕົ້ມ ບໍ່ແມ່ນເອົາໄປຕົ້ມ ຫຍ້ຳໆໆ ແລ້ວກິນນ້ຳເຂົ້າໄປນີ້ ອະໂທ້ ຫວານຈຽບ. ນີ້ດອກຂອງມັນ ນີ້ ດອກຂອງມັນຈະເປັນແບບນີ້. ບໍ່ແມ່ນຂົມນີ້ ກໍຂົມຫັ້ນແຫຼະ ແຕ່ວ່າມັນ ເວລາກິນນ້ຳເຂົ້າໄປມັນຈະຫວານ ເວລາຫຍ້ຳມັນຈະມີລົດຊາດຂົມໆ. ນີ້ຕົ້ນຊາ ສວນຊາ ເຮົາເກັບບໍ່ທັນຕ້ອງໄດ້ຕັດຖິ້ມເດ້ ບໍ່ແມ່ນມັນຊິຍາວຊິສູງ ບໍ່ປົງຍອດ. ນີ້ເບບີ ອ່ະ ແປັບໜຶ່ງກໍຊິຈັບໄດ້ລະ. ເອົາ ເບິ່ງແມ່ ເບິ່ງແມ່ ເບິ່ງພີ່ສາວ ພີ່ສາວມີຕູ້ ມີຕູ້ຈີຢາຈັງ. ອ້າວ ສົ່ງຢາກນອນນີ້ນີ້. ນອນແລ້ວກໍນອນອີກ. ກາງຄືນນີ້ ໂອ້ 1 ໂມງຂຶ້ນໄປບໍ່ໄດ້ນອນລະ ອົດຫຼັບອົດນອນມາໄດ້ 3-4 ເດືອນ. ວັນໃດຈະແລ້ວ. ອັນນີ້ຄືເຂົາກຳລັງເຂົ້າເຮືອນໃໝ່. ເຂົາເຮັດແລ້ວໝົດແລ້ວ ຍັງເຮົາ. ໂອ້ ລາບເລີຍພາລະເນາະ ມີຄອບຄົວມາຫຼາຍໆ ຍັງພາລະບໍ່ເຮັດ ແບບບໍ່ໄດ້ດັ່ງຝັນເຮົາ ຫຼາຍໆ ຍັງມັນເປັນແບບວ່າບໍ່ທັນ. ອັນໃດກໍໄດ້ເຮັດໝົດ. ດຽວກໍລູກເຈັບ ດຽວກໍແມ່ເຈັບ ດຽວກໍພໍ່ເຈັບ. ຄືເດືອນນີ້ນີ້ບໍ່ສະບາຍໄປສາມຄັ້ງລະ. ປີນີ້ນີ້ໄອເຈັບຕະຫຼອດ. ເຈັບ ເຈັບ ເຈັບໜັກ ສຸຂະພາບໂຊມຫຼາຍເນາະ. ນີ້ບ້ານໃໝ່ຂອງເຂົາ ນ້ອງຂອງຂວັນນີ້ ດຽວຮອດຍາມອັນປະມານປີເຄິ່ງ ຂວບເຄິ່ງເນາະ ປະມານ 1 ປີກັບ 5 ເດືອນນີ້ ເຮົາຊິເລີ່ມອັນນັ້ນ ຊິເລີ່ມສອນພາສາ ຄືແບບນີ້ເນາະ ເຂົາຈະໄດ້ແບບສອງພາສາໄປອັດຕະໂນມັດເລີຍ ເພາະວ່າໃນຄົນພາຍໃນບ້ານເຂົາກໍເວົ້າພາສາອາຂ່າຢູ່ແລ້ວ ແລ້ວສອງຄົນເຮົາເວົ້າພາສາລາວເດ້ ເຂົາຈະໄດ້ສອງພາສາໄປນຳເລີຍ. ນີ້ຄືອັນນັ້ນ ເດັກສະໄໝໃໝ່ ເວລາເຂົາຊິເວົ້ານຳເຮົານີ້ ໜ້າຈະເວົ້າເປັນພາສາລາວ ແຕ່ເວລາໄປເວົ້ານຳຜູ້ອື່ນນີ້ ໜ້າຈະເປັນ ເວົ້າເປັນພາສາອາຂ່ານີ້ເນາະ. ດຽວລຸ້ນນຳກັນອີກ 2 ປີ 3 ປີຂ້າງໜ້າ. ເປັນຫວັດເປັນໄອ ຊ່ວງນີ້ອາກາດປ່ຽນ ນ້ອງຂອງຂວັນກໍບໍ່ດີຈັກເທື່ອ ມີຂີ້ກະເທີຕິດຄໍ ເອົາອອກບໍ່ໄດ້. ໂອ້ ມະຂາມ. ຢູ່ພີ້ສ່ວນຫຼາຍຈະມີຕົ້ນໄມ້ເນາະ ຕົ້ນໄມ້ຢູ່ໃນບ້ານຫຼາຍ ຄືແຕ່ຢູ່ປ່າແຫຼະ ຕັ້ງເຮືອນໃຜເຮືອນມັນ ເປັນທຳມະຊາດຂອງຈິງເລີຍເນາະ ທຳມະຊາດທັງນັ້ນ. ເອົາຖ່າຍໄວ້ເປັນຄວາມຊົງຈຳ ໃຫ້ເບິ່ງ ເວລາເພິ່ນໃຫຍ່ຂຶ້ນມາແລ້ວຊິໄດ້ກັບເບິ່ງວ່າ ໂອ້ຍ ພໍ່ແມ່ເພິ່ນເຮັດແນວໃດເນາະ ຖ່າຍໄວ້. 3 ເດືອນ 3 ເດືອນ 3 ເດືອນເດີຂອງຂວັນ ດຽວກັບມາເບິ່ງອີກປະມານ 10 ປີຂ້າງໜ້າ ເພາະວ່າມັນຈະຢູ່ຢູ່ແລ້ວ ຖ້າວ່າຊ່ອງບໍ່ໂດນແຮັກໄປກ່ອນ. ຢ່ານະ. ເບບີ 3 ເດືອນເຕັມໆ ມື້ນີ້ເນາະ. ວັນເກີດຂອງຂອງຂວັນຄືວັນທີ 26 ເດືອນ 9 2023 ເວລາ 11 ໂມງ 30 ນາທີກາງຄືນເນາະ. ມີນ້ຳໜັກ 3.2 ກິໂລຕອນເກີດ. ອາເລີຍ ອອກມາໃນຂາວໆ ດຽວນີ້ຄືວ່າຄ້ຳໆ ໄປໜ້ອຍໜຶ່ງ. ມັນກໍປ່ຽນແປງຕະຫຼອດເດັກນ້ອຍ ດຽວກໍດຳ ດຽວກໍຂາວ ດຽວກໍເຫຼືອງ ເນາະ. ວ່າແມ່ ເອົາ ທັກທາຍ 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 FC ດູ ຍິ້ມໃຫ້ແດ່. ໜ້າບູດແທ້ວະ ໜ້າຄືໃຜວະ ໜ້າຄືໃຜວະ? ເບິ່ງ ລອງສະແກນເບິ່ງ ຄືໃຜວະ? ຄືແມ່. ອໍ ຄືອາຄານ້ອຍ ອັນນີ້ຄືອາຄານ້ອຍຕົວຈິງ. ທີ່ຈິງຊື່ອາຄານ້ອຍນີ້ຢືມຊື່ຂອງລູກມາໃສ່ກ່ອນເດ້. ນີ້ແຫຼະອາຄານ້ອຍ ອັນນີ້ອາຄາເຖົ້າ ຄາເຖົ້າແລ້ວ ບໍ່ແມ່ນ. ມື້ໃດວ່າງໆ ເຮົາກໍຊິຖ່າຍຄລິບແບບນີ້ແຫຼະ ໃຫ້ທຸກຄົນໄດ້ຊົມຕະຫຼອດນະ. ຊ່ວງນີ້ຊິໝົດປີແລ້ວ ອັນນີ້ຍັງອີກບໍ່ກີ່ມື້ ອີກ 5-6 ມື້ກໍຊິໝົດປີແລ້ວ. ປີນີ້ຖືວ່າ ໂອ້ ໜັກຫຼາຍເນາະ ໜັກຫຼາຍ ແລ້ວກໍເລີຍໄດ້ຫຼາຍໆຢ່າງມາ ເສຍຫຼາຍໆຢ່າງໄປຄືກັນ. ສິ່ງທີ່ມີຄ່າທີ່ສຸດທີ່ໄດ້ມາປີນີ້ກໍຄື ນີ້ ແກ້ວຕາດວງໃຈຂອງພໍ່ເນາະ. ຂອງຂວັນ ເອື້ອເອີຍ ນີ້ ປີນີ້ຖືວ່າ ໂອ້ຍ ບໍ່ໄດ້ດັ່ງໃຈເນາະ ຫຼາຍໆຢ່າງເນາະ. ເປັນປີທີ່ໜັກໜາສາຫັດ ເລື່ອງການໜ້າທີ່ການງານ ເລື່ອງຫຼາຍໆຢ່າງ ບໍ່ເປັນໄປຕາມແຜນ. ບໍ່ເປັນຫຍັງ ປີໜ້າເອົາໃໝ່ ສູ້ໃໝ່. ເອີ ເບບີ ໜາວເນາະ. ໜາວເນາະ. ແລ້ວກໍຫຼາຍຢ່າງບໍ່ເປັນ ແບບວ່າບໍ່ໄດ້ບັນລຸ ຄືບ້ານນີ້ເຮົາຊິເຂົ້າໄປຢູ່ຊ່ວງອັນ ກ່ອນທີ່ນ້ອງຊິເກີດມາເດ້ ແຕ່ວ່າບໍ່ທັນເນາະ ບໍ່ທັນ ມັນໜັກໜ່ວງຫຼາຍ. ຢູ່ພີ້ ອູ້ ຊິວ່າຈັ່ງໃດວະ ຄ່າຄອງຊີບຄ່ອນຂ້າງຂຶ້ນ ເງິນເຟີ້ເດ້ ເງິນບໍ່ອ່ອນຄ່າຫຼາຍ ເງິນກີບເນາະ. ຈາກເມື່ອກ່ອນນີ້ 1 ບາດຕົກຢູ່ 2-3 ປີກ່ອນນີ້ນະ 250 ກີບນະ ຕໍ່ 1 ບາດນະ. ຕອນນີ້ຮູ້ບໍ່ 650 ກີບຕໍ່ 1 ບາດເດ້ ພຸ່ງເປັນເຟີ້ເປັນເກີນຮ້ອຍລະ. ຈາກທີ່ເຮົາເຄີຍຊື້ປູນ 1 ໂຕນຢູ່ 1 ລ້ານເນາະ ຕອນນີ້ 2 ລ້ານປາຍ 2 ລ້ານ 6 ມື້ 2 ລ້ານ 6 ແປດ 2 ລ້ານ 6 ອະ ປະມານນີ້ແຫຼະ. ເອີ 2 ລ້ານ 6 ແມ່ນແຫຼະ ເປົາໜຶ່ງ 130,000 ແຕ່ກ່ອນເຮົາເຄີຍຊື້ເປົາໜຶ່ງ 50 ເດ້ ເບິ່ງແມ ອູ້ ບໍ່ໄຫວ ໜັກ ໜັກໜາສາຫັດ ກໍເລີຍວ່າໄດ້ໂຈະໄປ. ໂອເຄ ແຕ່ປີໜ້າກໍ ປີ 2024 ເມສາ ກະວ່າເດ້ ຊິພານ້ອງໄປຢູ່ບ້ານໃໝ່ກັນເນາະ. ໂອເຄ ເບບີ ເອົາ ຮາຍ ຮາຍ ຮາຍແມ ສະບາຍດີແມ ເອົາ ທັກທາຍ ທັກທາຍລຸງໆ ປ້າໆ. ເຮລໂລ ເຮລໂລ. ຢ່າລືມຕິດຕາມການເຕີບໂຕຂອງນ້ອງເດີ. ດຽວອີກ 3-4 ປີຂ້າງໜ້າກໍໜ້າຈະມີຄົນຍ່າງຈູງມືໄປໆ ມາໆ ຢູ່ແລ້ວ ຊິບໍ່ເຫງົາແລ້ວເນາະ. ໂອເຄ ເອົາ ໜ້າບູດແທ້ ມື້ນີ້ໜ້າບູດແທ້ ໂອ້ ໜ້າບູດແທ້. ກຳລັງງົງວ່າພໍ່ເວົ້າຫຍັງ. ໂອເຄ ທຸກຄົນ ປະມານນີ້ເນາະ ດຽວເຮົາຊິອັບເດດໃຫ້ທຸກຄົນໄດ້ເບິ່ງກັນເລື້ອຍໆ. ນີ້ຄື 3 ເດືອນເນາະ ໄປ 3 ເດືອນເຕັມ.